ໃນວັນທີ 26 ສິງຫາ 2026, ທ່ານພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ລົງເຄື່ອນໄຫວຕິດຕາມກວດກາ ແລະ ຊີ້ນຳການປະຕິບັດໜ້າທີ່ວຽກງານຂອງເຈົ້າໜ້າທີ່ຄະນະສະເພາະກິດແກ້ໄຂອາຊະຍາກຳທາງອິນເຕີເນັດ, ການພະນັນອອນລາຍຂັ້ນກະຊວງປ້ອງກັນຄວາມສະຫງົບ ທີ່ໄດ້ລົງມ້າງກຸ່ມແກ້ງກໍ່ອາຊະຍາກຳດັ່ງກ່າວ ຢູ່ສອງຈຸດເປົ້າໝາຍຄື ຈຸດທີ 1 ແມ່ນຢູ່ບ້ານຫຼັກຫີນ, ຈຸດທີ 2 ແມ່ນຢູ່ບ້ານຫ້ວຍຫ້ອມ, ເຊິ່ງທັງສອງຈຸດນີ້ແມ່ນຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ການລົງຕິດຕາມກວດກາຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບໃນຄັ້ງນີ້ ແມ່ນພາຍຫຼັງທີ່ເຈົ້າໜ້າທີ່ຄະນະສະເພາະກິດ ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ລົງມ້າງ ແລະ ເຂົ້າກວດຄົ້ນຈຸດກໍ່ອາຊະຍາກຳທາງອິນເຕີເນັດທັງສອງຈຸດໄດ້ຢ່າງທັນການ, ເຊິ່ງສາມາດຈັບກຸມຕົວຜູ້ຕ້ອງຫາໄດ້ສອງຄົນ, ພ້ອມທັງຍຶດເຄື່ອງຂອງກາງທີ່ໃຊ້ໃນການກໍ່ອາຊະຍາກຳໄດ້ເປັນຈຳນວນຫຼາຍລາຍການ ເປັນຕົ້ນ ໂນ້ດບຸກ, ຊິມມືຖື, ບລັອກຊິມ, ເຄື່ອງຮັບສົ່ງສັນຍານອິນເຕີເນັດ, ໝໍ້ເກັບໄຟ ແລະ ອຸປະກອນອື່ນໆອີກຈຳນວນໜຶ່ງ. ມັນສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຄວາມເດັດດ່ຽວໃນການຕ້ານ, ກວາດລ້າງແກ້ງກໍ່ອາຊະຍາກຳທາງເທັກໂນໂລຊີ ທີ່ສົ່ງຜົນກະທົບຕໍ່ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ໂອກາດນີ້, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງເຈົ້າໜ້າທີ່ຄະນະສະເພາະກິດ ແລະ ເຈົ້າໜ້າທີ່ທຸກພາກສ່ວນ ທີ່ໄດ້ສຸມສະຕິປັນຍາ, ຄວາມສາມາດ ແລະ ຄວາມຮັບຜິດຊອບສູງເຂົ້າໃນການປະຕິບັດໜ້າທີ່, ສືບຊອກຫາຂໍ້ມູນ, ເກັບກຳເປົ້າໝາຍ, ຈົນສາມາດມ້າງກຸ່ມກໍ່ອາຊະຍາກຳດັ່ງກ່າວໄດ້ຢ່າງມີຜົນສຳເລັດ. ພ້ອມທັງເນັ້ນໜັກໃຫ້ເຈົ້າໜ້າທີ່ຄະນະສະເພາະກິດ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງ ເອົາໃຈໃສ່ຄຸ້ມຄອງ ແລະ ຮັກສາເຄື່ອງຂອງກາງທັງໝົດທີ່ຍຶດມາໄດ້ ໃຫ້ມີຄວາມປອດໄພ ແລະ ຖືກຕ້ອງຕາມລະບຽບການ, ເພື່ອໃຊ້ເປັນຫຼັກຖານໃນການດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ພ້ອມດຽວກັນນີ້, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຍັງໄດ້ໃຫ້ທິດຊີ້ນຳເຈົ້າໜ້າທີ່ຄະນະສະເພາະກິດ ແລະ ກຳລັງເຈົ້າໜ້າທີ່ທຸກພາກສ່ວນ ສືບຕໍ່ເພີ່ມພູນຄວາມເອົາໃຈໃສ່, ເຄື່ອນໄຫວສືບຂ່າວ, ເກັບກຳຂໍ້ມູນ ແລະ ຊອກຫາກວາດລ້າງກຸ່ມກໍ່ອາຊະຍາກຳທາງອິນເຕີເນັດ, ພະນັນອອນລາຍ ແລະ ປາກົດການຫຍໍ້ທໍ້ຕ່າງໆ ທີ່ຍັງຫຼົບຊ້ອນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອປົກປ້ອງຜົນປະໂຫຍດຂອງປະຊາຊົນ, ສ້າງຄວາມໄວ້ເນື້ອເຊື່ອໃຈ, ຮັບປະກັນໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມປອດໄພຢ່າງແທ້ຈິງ.